ກະຫຼ່ຽງເລຕອງຄຸ ຂົນເຂົ້າສານ 70 ກະສອບ ປະຄອງໂຮງພະຍາບານອຸ້ມຜາງ ວ່າຊັ້ນ. ເພິ່ນພາດຫົວຂ່າວແບບນີ້ເນາະພີ່ນ້ອງເນາະ. ຢ່າງໜ້ອຍຫັ້ນນະພີ່ນ້ອງ ເຮົາມີຈິດໃຕ້ສຳນຶກ ເຮົາຢາກຊ່ວຍ ເຮົາຢາກຕອບແທນຫັ້ນນະພີ່ນ້ອງ ຊ່ວຍຕອນທີ່ລຳບາກນີ້ນະພີ່ນ້ອງ. ເຖິງຊິເປັນແຄ່ເຂົ້າ 70 ກະສອບ ເຖິງຊິເປັນແຄ່ເງິນ 20,000 ບາດ ແຕ່ມັນຄືນ້ຳໃຈມະຫາສານເດ້ພີ່ນ້ອງ. ສາວຫຼ້າເຫັນແລ້ວ ສາວຫຼ້າແບບວ່າຊາບຊຶ້ງໃນນ້ຳໃຈຂອງຄົນກະຫຼ່ຽງເນາະພີ່ນ້ອງ. ສາວຫຼ້າກໍເຊື່ອຄືກັນເດ້ວ່າ ຄົນໄທບໍ່ຖິ້ມກັນແນ່ນອນເນາະ. ເລື່ອງແບບນີ້ຄົນໄທໃຫ້ຄວາມສຳຄັນແນ່ນອນ. ສາວຫຼ້າເຊື່ອວ່າອີກບໍ່ດົນໂຮງພະຍາບານອຸ້ມຜາງກໍຊິຜ່ານວິກິດນີ້ໄປດ້ວຍນ້ຳມືຂອງຄົນໄທເອງເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ນີ້ແຫຼະເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ ຖ່າຍຄລິບຢູ່ເຮືອນຄືເກົ່າເນາະພີ່ນ້ອງເນາະ. ສະບາຍດີຕອນເຊົ້າວັນທີ 25 ເມສາຍົນເດີພີ່ນ້ອງ. ແປັບດຽວກໍຊິສິ້ນເດືອນແລ້ວພີ່ນ້ອງຈ໋າ. ສາວຫຼ້າກໍບໍ່ໄດ້ໄປໃສເນາະພີ່ນ້ອງ ຢູ່ເຮືອນເອົາລູກຄືເກົ່າພີ່ນ້ອງຈ໋າ. ມື້ວານນີ້ກໍຝົນຕົກແບບໜັກໜ່ວງເລີຍເນາະພີ່ນ້ອງ. ຕື່ນເຊົ້າມາມື້ນີ້ກໍບັນຍາກາດແບບວ່າ ໂອ້ຍ ຊຸ່ມຊ່ຳສົດຊື່ນເນາະພີ່ນ້ອງ. ຕົ້ນໄມ້ໃບຫຍ້າບອກເລີຍວ່າ ຊ່ຳວ່າໄດ້ຊີວິດໃໝ່ເນາະພີ່ນ້ອງເນາະ. ມີພີ່ນ້ອງ FC ບອກວ່າ ໂອ້ຍ ຝົນບໍ່ຕົກກະຈົ່ມ ເວລາຝົນຕົກກະຈົ່ມ ບໍ່ໄດ້ຈົ່ມເດີພີ່ນ້ອງ. ຝົນຕົກແບບນີ້ແບບວ່າຊື່ນ ແບບຊື່ນໃຈຫັ້ນນະພີ່ນ້ອງ. ບັນຍາກາດແບບວ່າ ໂອ້ຍ ແບບວ່າຊຸ່ມຊື່ນເລີຍກໍວ່າໄດ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວດີໆ ລະຫວ່າງຊາວໄທກັບຊາວກະຫຼ່ຽງມາເວົ້າໃຫ້ພີ່ນ້ອງຟັງເນາະ. ຄວາມສຳພັນລະຫວ່າງໄທກັບຊາວກະຫຼ່ຽງນີ້ກໍຄ່ອນຂ້າງຊິແບບຍາວນານເນາະ. ມີແຕ່ຄຳວ່າຄວາມສຳພັນທີ່ດີ ມີແຕ່ຄຳວ່າມິດຕະພາບທີ່ດີເນາະພີ່ນ້ອງ. ຄືຢ່າງຊາວກະຫຼ່ຽງກໍບອກເລີຍວ່າຮັກ ແລະກະເທີດທູນພະມະຫາກະສັດຂອງໄທ ສ່ຳກັບພໍ່ຂອງແຜ່ນດິນຊາວກະຫຼ່ຽງເລີຍກໍວ່າໄດ້ເນາະພີ່ນ້ອງ. ໄທກັບກະຫຼ່ຽງນີ້ກໍມີຄວາມສຳພັນທີ່ດີຕໍ່ກັນມາຕັ້ງແຕ່ອະດີດຈົນຮອດປັດຈຸບັນເນາະພີ່ນ້ອງ. ສາວຫຼ້າກໍເຫັນຄວາມສຳພັນໄທກະຫຼ່ຽງ ກໍຄິດເຫັນຄວາມສຳພັນລະຫວ່າງລາວກັບໄທເນາະພີ່ນ້ອງເນາະ. ຄືຢ່າງພີ່ນ້ອງໄທກໍບອກເລີຍວ່າຮັກພີ່ນ້ອງລາວ ແລ້ວກໍຮັກພີ່ນ້ອງຊາວກະຫຼ່ຽງບໍ່ແພ້ກັນເນາະພີ່ນ້ອງ. ເພິ່ນບອກວ່າຢາກໃຫ້ໄທລາວ ແລ້ວກະຫຼ່ຽງ ແລ້ວກະໄທໃຫຍ່ນີ້ຫະ ມາລວມເປັນປະເທດດຽວກັນຄືຊິດີຫັ້ນນະພີ່ນ້ອງ. ສາວຫຼ້າກໍມີຄວາມຄິດແບບນັ້ນເນາະ. ຖ້າຫາກວ່າເປັນໄປໄດ້ກໍຄືຊິດີເນາະພີ່ນ້ອງ. ຖ້າຫາກວ່າເປັນໄປບໍ່ໄດ້ກໍບໍ່ເປັນຫຍັງເນາະພີ່ນ້ອງ. ຂໍແຕ່ເຮົາມີຄວາມຮັກກັນຫັ້ນນະ ມີໃຈທີ່ຮັກກັນ ມີໃຈທີ່ຢາກຊ່ວຍເຫຼືອເກື້ອກູນຊຶ່ງກັນແລະກັນ ແບບນີ້ກໍດີແລ້ວເນາະພີ່ນ້ອງເນາະ. ເຮົາສ້າງສຳພັນທີ່ດີຕໍ່ກັນແບບນີ້ຕະຫຼອດໄປເນາະພີ່ນ້ອງເນາະ. ຄືຢ່າງເລື່ອງລາວສາວຫຼ້າຊິເວົ້າມື້ນີ້ກະກ່ຽວກັບຊາວກະຫຼ່ຽງທີ່ມອບຄວາມຊ່ວຍເຫຼືອໃຫ້ແກ່ໂຮງບານອຸ້ມຜາງຂອງປະເທດໄທເນາະພີ່ນ້ອງ. ສາວຫຼ້າເຫັນຄວາມສຳພັນນີ້ແລ້ວບອກ ສາວຫຼ້າເຫັນຄວາມສຳພັນນີ້ບອກເລີຍວ່າຄົນກະຫຼ່ຽງເປັນຄົນທີ່ຮູ້ບຸນຄຸນເນາະ. ຄືຢ່າງປະເທດໄທກະມີບຸນຄຸນຕໍ່ປະເທດກະຫຼ່ຽງ ຕໍ່ຄົນກະຫຼ່ຽງນີ້ແບບມະຫາສານຫັ້ນນະພີ່ນ້ອງ. ພໍມື້ໜຶ່ງທາງຝັ່ງໄທ ທາງປະເທດໄທຢາກໄດ້ຄວາມຊ່ວຍເຫຼືອຫັ້ນນະ ເຂົາເຈົ້າກໍເຕັມໃຈທີ່ຢາກຊ່ວຍເຫຼືອຝັ່ງໄທເນາະ. ອັນນີ້ກໍຄືແບບຢ່າງຂອງຄົນທີ່ຮູ້ບຸນຄຸນເນາະພີ່ນ້ອງ. ຄົນທີ່ຮູ້ບຸນຄຸນນີ້ບອກເລີຍວ່າ ເຂົາເຈົ້າຈະເລີນແນ່ນອນເນາະພີ່ນ້ອງ. ຄົນກະຫຼ່ຽງມີຈິດໃຈອັນເມດຕາ ມີຈິດໃຈທີ່ດີ ມີຈິດໃຈທີ່ຢາກຕອບແທນບຸນຄຸນຄົນຫັ້ນນະ. ບອກເລີຍເປັນແບບຢ່າງທີ່ດີແຮງເນາະພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບທີ່ທາງປະເທດໄທ ທາງຄົນໄທເວົ້າເຖິງໂຮງບານອຸ້ມຜາງກັນກ່ອນເນາະພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາມາເບິ່ງຄລິບກັນກ່ອນເນາະພີ່ນ້ອງເນາະ. ຄລິບເລື່ອງລາວກ່ຽວກັບໂຮງພະຍາບານອຸ້ມຜາງເນາະພີ່ນ້ອງ. ຫຼັງຈາກທີ່ເບິ່ງຄລິບເສັດແລ້ວ ເຮົາຈຶ່ງມາອ່ານໂພສກ່ຽວກັບທາງພີ່ນ້ອງຊາວກະຫຼ່ຽງ ເພິ່ນເວົ້າຫຍັງກ່ຽວກັບໂຮງບານອຸ້ມຜາງ ແລ້ວກະເອົາຫຍັງມາຊ່ວຍໂຮງບານອຸ້ມຜາງເນາະພີ່ນ້ອງເນາະ. ກ່ອນອື່ນເບິດ ສາວຫຼ້າຕ້ອງຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດນຳສະເໜີເລື່ອງລາວນີ້ຕໍ່ເນາະພີ່ນ້ອງເນາະ. พี่น้องชาวไทยที่รักและเคารพทุกท่านครับ ผมขอเป็นตัวแทนบุคลากรทางการแพทย์ ชาวอุ้มผาง และชาวไทย เพื่อจะส่งข้อมูลนี้ให้กับคนไทยทุกคน คนละเล็ก คนละน้อย เพื่อช่วยคนไทยด้วยกันนะครับ อย่ารอช้านะครับ โรงพยาบาลแห่งนี้ ผู้อำนวยการโรงพยาบาลเป็นแพทย์ชนบทที่แท้จริงเลยครับ ทำงานในชนบท และทำงานด้วยความรู้ความสามารถ และเป็นคนที่ทำงานทุ่มเททั้งในโรงพยาบาลและชุมชนนะครับ ช่วยกันคนละนิด คนละหน่อย ผมเชื่อว่าคนไทยเกือบ 70 ล้านคนช่วยได้ครับ ไทยช่วยไทย เมื่อคนไทยเดือดร้อน เราต้องช่วยกัน ไม่ต้องถามหาสาเหตุนะครับว่าเพราะอะไร จุดมุ่งหมายของเราก็คือการให้และช่วยเหลือคนไทยด้วยกัน ขอบคุณทุกท่านนะครับ ที่ช่วยแชร์ ช่วยโพสต์ ช่วยบอกต่อ ช่วยรีโพสต์ ขอบคุณนะครับ จากตัวแทนคนไทยคนหนึ่งครับผม ນີ້ແຫຼະພີ່ນ້ອງ ອັນນີ້ກໍຄືນ້ຳສຽງຈາກຕົວແທນຄົນໄທເນາະພີ່ນ້ອງ ເພິ່ນກໍໄດ້ແບບຂໍຄວາມຊ່ວຍເຫຼືອຈາກພີ່ນ້ອງຊາວໄທດ້ວຍກັນຫັ້ນນະພີ່ນ້ອງ ເພິ່ນບອກວ່າຄົນໄທ 70 ລ້ານຄົນຊ່ວຍເຫຼືອໄດ້ແນ່ນອນເນາະພີ່ນ້ອງ ໃນສິ່ງທີ່ໂຮງພະຍາບານອຸ້ມຜາງຂາດແຄນ ນະ ຕອນນີ້ເນາະພີ່ນ້ອງເນາະ ສາວຫຼ້າກໍເຊື່ອຄືກັນເດ້ວ່າຄົນໄທບໍ່ຖິ້ມກັນແນ່ນອນເນາະ ເລື່ອງແບບນີ້ຄົນໄທໃຫ້ຄວາມສຳຄັນແນ່ນອນ ສາວຫຼ້າເຊື່ອວ່າອີກບໍ່ດົນໂຮງພະຍາບານອຸ້ມຜາງກໍຊິຜ່ານວິກິດນີ້ໄປດ້ວຍນ້ຳມືຂອງຄົນໄທເອງເນາະພີ່ນ້ອງເນາະ ດຽວເຮົາໄປເບິ່ງຄວາມຊ່ວຍເຫຼືອຈາກຊາວກະຫຼ່ຽງກັນວ່າເພິ່ນໄດ້ຫຍັງມາຊ່ວຍທາງໂຮງພະຍາບານ ໄດ້ຫຍັງມາຕອບແທນພີ່ນ້ອງຊາວໄທທີ່ມີພະຄຸນຕໍ່ເພິ່ນເນາະພີ່ນ້ອງເນາະ ໂອເຄ ດຽວເຮົາໄປອ່ານໂພສກັນກ່ອນເລີຍເນາະພີ່ນ້ອງ ກະຫຼ່ຽງເລຕອງຄຸ ຂົນເຂົ້າສານ 70 ກະສອບ ປະຄອງໂຮງພະຍາບານອຸ້ມຜາງ ວ່າຊັ້ນ ເພິ່ນພາດຫົວຂ່າວແບບນີ້ເນາະພີ່ນ້ອງເນາະ ສາວຫຼ້າຂໍອະນຸຍາດອ່ານໂພສເດີ ໂຮງພະຍາບານຊາຍແດນທີ່ແບກພາລະຄົນໄຂ້ຫຼາຍພັນຊີວິດ ກັບວິກິດນີ້ ຄ່າຢາມາກກວ່າ 60 ລ້ານບາດ ຂອງໂຮງພະຍາບານອຸ້ມຜາງ ຜ່ານມາຈົນວັນນີ້ເກີດເປັນພາບຄວາມປະທັບໃຈຄ່ະ ຊາວກະຫຼ່ຽງເລຕອງຄຸ ລວບລວມນ້ຳໃຈຂົນເຂົ້າສານ 70 ກະສອບ ມາເຈັດຄັນລົດ ພ້ອມເງິນຈຳນວນ 20,000 ບາດ ບໍລິຈາກໃຫ້ໂຮງພະຍາບານເພື່ອແທນຄຳຂອບຄຸນ ແລະ ຕໍ່ລົມຫາຍໃຈໃຫ້ຜູ້ປ່ວຍທີ່ຍັງລໍການຮັກສາ ຄົນກະຫຼ່ຽງໄມ່ເຄີຍລືມບຸນຄຸນປະເທດໄທ ສຸດຍອດແຮງເນາະພີ່ນ້ອງ ນ້ຳໃຈຂອງຄົນກະຫຼ່ຽງເນາະ ເຖິງຊິເປັນນ້ຳໃຈເລັກໆນ້ອຍໆ ແຕ່ຢ່າງໜ້ອຍຄົນກະຫຼ່ຽງກໍຍັງມີຄວາມຮູ້ສຶກຢາກຕອບແທນບຸນຄຸນຄົນໄທເນາະ ບໍ່ແມ່ນຕ້ອງເວົ້າເດ້ພີ່ນ້ອງ ປະເທດໄທນີ້ຫາ ຮັບຄົນໄຂ້ຈາກເພື່ອນບ້ານນີ້ຫາຫຼາຍແຮງເນາະ ບໍ່ວ່າຊິເປັນລາວ, ກຳປູເຈຍ, ມຽນມາ ຄົນເຫຼົ່ານີ້ຢູ່ຕິດຕະເຂັບຊາຍແດນນະ ເຂົາເຈົ້ານິຍົມທີ່ເຂົ້າໄປຮັກສາຢູ່ທີ່ໂຮງພະຍາບານໄທເນາະພີ່ນ້ອງ ເພາະວ່າເຊື່ອໝັ້ນໃນຄຸນນະພາບຂອງການຮັກສາຂອງຄົນໄທເນາະພີ່ນ້ອງເນາະ ຄືຢ່າງຄົນກະຫຼ່ຽງນີ້ນະພີ່ນ້ອງ ເປັນແບບຢ່າງທີ່ດີແຮງໃຫ້ກັບເພື່ອນບ້ານນະພີ່ນ້ອງ ເວລາທີ່ປະເທດໄທ ເວລາທີ່ໂຮງພະຍາບານໄທມີບັນຫາ ເຂົາເຈົ້າແບບວ່າພ້ອມລວບລວມນ້ຳໃຈສົ່ງໄປຊ່ວຍໂຮງພະຍາບານ ໂດຍທີ່ບໍ່ໄດ້ແບບວ່າຮັບການແບບວ່າບອກໃຫ້ຊ່ວຍດ້ວຍຊ້ຳ ວ່າຄົນໄທເພິ່ນບໍ່ໄດ້ແບບບອກໃຫ້ຄົນຊາດອື່ນຊ່ວຍເນາະ ເພິ່ນຊິຊ່ວຍກັນເອງຢູ່ໃນປະເທດຢູ່ແລ້ວຫັ້ນນະພີ່ນ້ອງ ທາງໂຮງພະຍາບານບໍ່ໄດ້ໃຫ້ຄົນກະຫຼ່ຽງຊ່ວຍດ້ວຍຊ້ຳນະ ແຕ່ວ່າຄົນກະຫຼ່ຽງນະ ນຶກໄດ້ດ້ວຍຈິດໃຕ້ສຳນຶກຂອງຕົວເອງ ຢາກຊ່ວຍເຫຼືອ ຢາກຕອບແທນຄົນທີ່ມີພະຄຸນຕໍ່ຄົນກະຫຼ່ຽງຫັ້ນນະພີ່ນ້ອງ ບອກເລີຍວ່າເປັນສິ່ງທີ່ດີເນາະພີ່ນ້ອງເນາະ ເປັນແບບຢ່າງທີ່ດີແຮງ ເຖິງເຮົາຊິມີເລັກໆນ້ອຍໆ ເຖິງເຮົາຊິມີບໍ່ຫຼວງບໍ່ຫຼາຍ ເປັນນ້ຳຈິດນ້ຳໃຈຂອງເຮົາເລັກໆນ້ອຍໆ ແຕ່ຢ່າງໜ້ອຍຫັ້ນນະພີ່ນ້ອງ ເຮົາມີຈິດໃຕ້ສຳນຶກ ເຮົາຢາກຊ່ວຍ ເຮົາຢາກຕອບແທນຫັ້ນນະພີ່ນ້ອງ ຊ່ວຍຕອນທີ່ລຳບາກນີ້ນະພີ່ນ້ອງ ເຖິງຊິເປັນແຄ່ເຂົ້າ 70 ກະສອບ ເຖິງຊິເປັນແຄ່ເງິນ 20,000 ບາດ ແຕ່ມັນຄືນ້ຳໃຈມະຫາສານເດ້ພີ່ນ້ອງ ສາວຫຼ້າເຫັນແລ້ວ ສາວຫຼ້າແບບວ່າຊາບຊຶ້ງໃນນ້ຳໃຈຂອງຄົນກະຫຼ່ຽງເນາະພີ່ນ້ອງ ບໍ່ລືມບຸນຄຸນຄົນທີ່ມີພະຄຸນຫັ້ນນະ ບອກເລີຍວ່າຄົນກະຫຼ່ຽງອະ ເປັນທີ່ຮັກຂອງຄົນໄທບໍ່ແປກເນາະພີ່ນ້ອງ ສາວຫຼ້າເຫັນຕາມໂພສເດ້ ຄົນກະຫຼ່ຽງເນີ້ຍ ເປັນຄົນທີ່ມີນ້ຳໃຈ ເປັນຄົນທີ່ນຶກເຖິງບຸນຄຸນຄົນເນາະພີ່ນ້ອງ ເປັນຄົນທີ່ບໍ່ລືມບຸນຄຸນ ສາວຫຼ້າເຊື່ອເນາະພີ່ນ້ອງເນາະ ຄົນໄທເພິ່ນກໍຮັກຄົນກະຫຼ່ຽງແບບລູກແບບຫຼານເລີຍຫັ້ນນະພີ່ນ້ອງ ໃຊ້ຄຳວ່າກະຫຼ່ຽງຍິນດີຕ້ອນຮັບສູ່ປະເທດໄທ ສາວຫຼ້າເຊື່ອວ່າຄົນໄທມີຄວາມຄິດແບບນັ້ນອີ່ຫຼີເນາະພີ່ນ້ອງເນາະ ຄືຢ່າງເຫດການນີ້ແຫຼະພີ່ນ້ອງ ສາວຫຼ້າກໍໃນຖານະທີ່ເປັນຄົນລາວເນາະ ສາວຫຼ້າກໍບໍ່ໄດ້ມີເງິນມາກມາຍ ສາວຫຼ້າກໍ ບໍ່ໄດ້ມີເງິນເຖິງຂັ້ນວ່າຊິໄປຊ່ວຍເຫຼືອຄົນອື່ນເນາະພີ່ນ້ອງ. ຄືຢ່າງປັດຈຸບັນນີ້ກໍຊ່ວຍເຫຼືອຕົວເອງກໍແທບຊິບໍ່ລອດແລ້ວເນາະພີ່ນ້ອງ, ກໍຄືຮູ້ໆເນາະ ເສດຖະກິດຢູ່ປະເທດລາວກໍຄ່ອນຂ້າງທີ່ຍ່ຳແຍ່ຊະເຫຼືອເກີນນະຕອນນີ້ເນາະພີ່ນ້ອງ. ແຕ່ສາວຫຼ້າກໍຂໍສົ່ງກຳລັງແຮງໃຈດວງນ້ອຍໆດວງນີ້ໄປໃຫ້ໂຮງພະຍາບານອຸ້ມຜາງ, ຂໍໃຫ້ຜ່ານພົ້ນວິກິດນີ້ໄປໄວໆເນາະພີ່ນ້ອງ. ສາວຫຼ້າເຊື່ອເຫຼືອເກີນວ່າຄົນໄທບໍ່ຖິ້ມກັນແນ່ນອນເນາະພີ່ນ້ອງ. ຄົນໄທນະ ຖ້າຫາກມີວິກິດ ເຂົາເຈົ້າພ້ອມຊິຊ່ວຍແກ້ໄຂບັນຫາ, ພ້ອມຊິຊ່ວຍຄົນໄທດ້ວຍກັນເອງແບບ 100% ເນາະພີ່ນ້ອງ. ສາວຫຼ້າເຊື່ອ ອີກບໍ່ດົນ ໂຮງພະຍາບານອຸ້ມຜາງກະຊິຜ່ານພົ້ນວິກິດນີ້ໄປໄວໆເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ ສາວຫຼ້າກະຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມສາວຫຼ້າແດ່ເດີ. ສະບາຍດີ, ສະຫວັດດີຄ່ະ.